ໃນຕອນບ່າຍຂອງວັນທີ 10 ມິຖຸນາ 2026 ຢູ່ທີ່ຫ້ອງປະຊຸມດ່ານສາກົນມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ, ທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະ ໄດ້ລົງໄປຊຸກຍູ້ ແລະ ເຮັດວຽກຮ່ວມກັບຫົວໜ້າຄະນະຄຸ້ມຄອງດ່ານ, ເຈົ້າໜ້າທີ່ດ່ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳຫຼ້າ ຫຼວງແສງເພັດ ຫົວໜ້າຄະນະຄຸ້ມຄອງດ່ານ ກໍໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານໂດຍຫຍໍ້ວ່າ ດ່ານສາກົນປາກຊານ ຫຼື ຂົວມິດຕະພາບລາວ-ໄທແຫ່ງທີ 5 ແຂວງບໍລິຄຳໄຊ ໄດ້ສືບຕໍ່ຈັດຕັ້ງວຽກງານຄຸ້ມຄອງດ່ານ ແລະ ການບໍລິການຂ້າມແດນຢ່າງມີປະສິດທິຜົນ ພາຍຫຼັງເປີດນຳໃຊ້ຢ່າງເປັນທາງການ ນັບແຕ່ວັນທີ 27 ທັນວາ 2025 ເປັນຕົ້ນມາ. ປັດຈຸບັນດ່ານມີບຸກຄະລາກອນທັງໝົດ 108 ຄົນ ປະຈຳຢູ່ສີ່ຂະແໜງການຫຼັກຄື ຂະແໜງບໍລິຫານ, ຂະແໜງຕຳຫຼວດ ຕມ, ຂະແໜງພາສີ ແລະ ຂະແໜງກັກກັນ, ໂດຍໄດ້ປະສານງານຮ່ວມກັນ ເພື່ອອຳນວຍຄວາມສະດວກໃຫ້ແກ່ການເດີນທາງ ແລະ ການຄ້າຂ້າມແດນ. ໃນໄລຍະ 5 ເດືອນຜ່ານມາ, ການກວດກາສິນຄ້າຜ່ານດ່ານໄດ້ຮັບຜົນດີ, ໂດຍສິນຄ້າສົ່ງອອກມີມູນຄ່າຫຼາຍກວ່າ 15 ລ້ານໂດລາສະຫະລັດ. ການນຳເຂົ້ານ້ຳມັນຜ່ານດ່ານມີປະລິມານກວ່າ 149 ລ້ານລິດ, ຄິດເປັນມູນຄ່າກວ່າ 235 ຕື້ກີບ. ນອກຈາກນັ້ນຍັງໄດ້ກວດກາສິນຄ້າດ້ານກະສິກຳ, ສັດ, ອາຫານ ແລະ ຢາ ຕາມມາດຕະຖານ ແລະ ລະບຽບການຢ່າງເຂັ້ມງວດ. ສຳລັບວຽກງານພາສີ, ດ່ານສາມາດຈັດເກັບລາຍຮັບເຂົ້າງົບປະມານລັດໄດ້ຫຼາຍກວ່າ 256 ຕື້ກີບ, ເທົ່າກັບ 73 ກວ່າສ່ວນຮ້ອຍຂອງແຜນປີ 2026 ແລະ ສູງກວ່າແຜນການເດືອນພຶດສະພາ. ວຽກງານຕຳຫຼວດ ຕມ ໄດ້ຄຸ້ມຄອງການເຂົ້າອອກເມືອງຂອງປະຊາຊົນ ແລະ ນັກເດີນທາງຈາກ 28 ສັນຊາດ, ລວມກວ່າ 110,000 ຄົນ ຜ່ານດ່ານແຫ່ງນີ້. ເຖິງຢ່າງໃດກໍຕາມ, ດ່ານຍັງພົບບາງຂໍ້ຫຍຸ້ງຍາກ ເຊັ່ນ ອຸປະກອນຫ້ອງການຍັງບໍ່ພຽງພໍ, ບາງຈຸດຂອງລະບົບໄຟຟ້າ ແລະ ອາຄານຍັງຕ້ອງການປັບປຸງ, ລວມທັງບັນຫາການຂົນສົ່ງຜູ້ໂດຍສານຂ້າມແດນທີ່ຍັງບໍ່ຄຶກຄື້ນເທົ່າທີ່ຄວນ. ໃນຕໍ່ໜ້າ, ຄະນະຄຸ້ມຄອງດ່ານຈະສືບຕໍ່ພັດທະນາການບໍລິການ, ເພີ່ມທະວີການກວດກາສິນຄ້າ ແລະ ການປ້ອງກັນພະຍາດຂ້າມແດນ, ຄວບຄູ່ກັບການອຳນວຍຄວາມສະດວກໃຫ້ແກ່ຜູ້ປະກອບການ ແລະ ປະຊາຊົນ, ເພື່ອໃຫ້ດ່ານສາກົນປາກຊັນເປັນປະຕູສຳຄັນໃນການພັດທະນາເສດຖະກິດ ແລະ ການຄ້າຊາຍແດນຂອງແຂວງບໍລິຄຳໄຊ ແລະ ຜູ້ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນ ແລະ ຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ບາງບັນຫາທີ່ຈະຕ້ອງແກ້ໄຂໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານຄຸ້ມຄອງດ່ານແຫ່ງນີ້ໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ. ໂອກາດນີ້, ທ່ານປະທານປົກຄອງແຂວງຍັງໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ບັນດາຂະແໜງການທີ່ຂຶ້ນກັບດ່ານສາກົນປາກຊັນ ໃຫ້ສືບຕໍ່ຍົກສູງຈິດໃຈຮັບຜິດຊອບ, ເອົາໃຈໃສ່ປັບປຸງການບໍລິການໃຫ້ມີຄວາມວ່ອງໄວ, ໂປ່ງໃສ ແລະ ຖືກຕ້ອງຕາມລະບຽບກົດໝາຍ, ພ້ອມທັງໃຫ້ຄວາມສຳຄັນຕໍ່ການຄຸ້ມຄອງການເຂົ້າອອກເມືອງ, ການກວດກາສິນຄ້ານຳເຂົ້າສົ່ງອອກ, ການປ້ອງກັນການລັກລອບຂົນສົ່ງສິນຄ້າຜິດກົດໝາຍ ແລະ ການສະກັດກັ້ນພະຍາດຕິດຕໍ່ຂ້າມຊາຍແດນຢ່າງເຂັ້ມງວດ. ນອກຈາກນັ້ນຍັງໄດ້ເນັ້ນໃຫ້ທຸກພາກສ່ວນສືບຕໍ່ປະສານງານຢ່າງໃກ້ຊິດ ເພື່ອຍົກສູງປະສິດທິພາບການຄຸ້ມຄອງດ່ານ ແລະ ສ້າງເງື່ອນໄຂອັນດີໃຫ້ແກ່ການຄ້າ, ການລົງທຶນ ແລະ ການທ່ອງທ່ຽວຕາມແນວຊາຍແດນ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ.